ລະ ກະຢ່າ. ນີ້ຖ້ຳຫົວພະຍານາກເນາະ. ມັນກໍໄປກັບລຸງໝີເລີຍຈ້ະ. ສ່ວນທາງໃນຈະເປັນບຶງຂອງພະຍານາກທີ່ເພິ່ນເອົາມີນ້ຳ. ນີ້ບໍ່? ໂດຍ ມັນຈະເປັນບຶງທີ່ມີນ້ຳ. ສ່ວນອັນນີ້ຈະແມ່ນວັງຂອງເທວະດາທີ່ເພິ່ນນັ່ງສະມາທິ. ອໍ ອັນນັ້ນຈະເປັນເສົາທຽນຂອງເພິ່ນ. ອໍ ເສົາທຽນ. ໄດ້ຍິນຢູ່ບໍ່? ໄດ້ຍິນຢູ່. ແຕ່ສະໄໝນັ້ນ. ໂອ້ ຊ້າງສາມຫົວ. ອັນນີ້ຊ້າງສາມຫົວເດ້. ວັງຂອງພະຍານາກ ສອດນ້ຳຂອງພຸ້ນ. ໂດຍ. ເຮັດສີຄາມ ເຮັດສີຄາມ. ເບິ່ງໃນນີ້ນະງາມນີ້ ເຫັນບໍ່? ແມ່ນລະ ບໍ່ແລະ. ປານ້ອຍ ປາເຊື່ອມບໍ່? ຫຶ? ອັນນີ້ປ່າຫິມະພານ ໄກລະພາທ່ຽວລະເວົ້າ. ປ່າຫິມະພານ. ຫຶ? ຕົງໃດ? ນ້ຳ ອັນນີ້ເພິ່ນຈະເອີ້ນວ່າປ່າ. ອໍ ອັນນີ້ເພິ່ນເອີ້ນວ່າປ່າຫິມະພານ. ຫຶ? ເຮົາກໍຖ້າເຈົ້າໃສ່ ເຮົາຈັບເອົາ ຈັ່ງໄປດຽວນີ້ ເຮົາຈັບໄວ້ ບໍ່ໄດ້ເຂົ້າດຽວແລ້ວນະ. ກໍຕ້ອງຄາດຫົວ.